ຕ້ອງພາກັນເໜັງຕີງ, ຕ້ອງພາກັນຕໍ່ຕ້ານ, ຕ້ອງພາກັນປະນາມ. ພຶດຕິກຳອັນນີ້ເປັນພຶດຕິກຳຄວນປະນາມ, ເປັນພຶດຕິກຳຄວນອອກມາເປີດເຜີຍເນາະ. ຕໍ່ໄປພີ່ນ້ອງ, ຂ້າພະເຈົ້າຈະມາເວົ້າເລື່ອງອີຣານ. ດຽວນີ້ສະຖານທູດອາເມລິກາຖືກອີຣານຍິງລູກສອນມາໃສ່, ຕົກໃສ່ສະຖານທູດອາເມລິກາ. ສະແດງວ່າແນວໃດ? ສະບາຍດີຂວັນໄຊ. ຕົກໃສ່ສະຖານທູດອາເມລິກາ, ອີຕາທຳຈະນິ່ງດູດາຍບໍ່ໄດ້ແລ້ວຕິບາດນີ້ນະ. ແນ່ນອນ, ຄັນອາເມລິກາຮ່ວມມືນັ້ນນະ, ອາເມລິກາຢູ່ຮ່ວມມືນະ, ຢູ່ຢູໂຣບປອດໄພທຸກປະເທດ ຖ້າເຮົາຟັງຄົນທີ່ເຂົາດູແລເຮົາແມ່ນ. ກໍຟັງນັ້ນແຫຼະ, ຄົນດູແລເຮົາກໍຟັງແຫຼະ, ເປັນຫຍັງບໍ່ຟັງເນາະ? ບໍ່ມີຫຍັງເດີ ເມຄາ. ດັ່ງນັ້ນພີ່ນ້ອງ, ແນ່ນອນວ່າປະເທດອີຣານຕອນນີ້ຢູ່ໃນອັນຕະລາຍແລ້ວ. ຄົນຝຣັ່ງເສດເຂົາຢ້ານບໍ່ໄດ້ກັບໄປຫາຜົວຫາເມຍຢູ່ລາວວ່າຊັ້ນ. ໂອ້ ເຄື່ອງບິນທີ່ປະເທດເປັນຖານບັງຄັບທາງອາກາດຂຶ້ນບິນໃນຕຸລະກີ ຊີ້ເປົ້າໃຫ້ອິດສະຣາແອນຄັບ. ມັນກໍຈະມີທຸກແບບຫັ້ນແຫຼະພີ່ນ້ອງ. ດັ່ງນັ້ນ ອີຣານນີ້ຈະຢູ່ບໍ່ໄດ້ແລ້ວ. ລະບອບຂອງອີຣານນີ້ບາງແລ້ວ. ຂ້າພະເຈົ້າວ່າອາດຈະລົ້ມສະຫຼາຍໄດ໋. ລະບອບສາສະໜານີ້ອາດຈະລົ້ມສະຫຼາຍ. ແຕ່ຄົນອີຣານຕອນນີ້ເຂົາກໍຊິລໍຈັງຫວະ, ລໍຈັງຫວະໃຫ້ອັນອິດສະຣາແອນຈັດການພວກນີ້ລຽບຮ້ອຍກ່ອນ. ແລ້ວເຫດການຕໍ່ໄປກໍຄືຄົນລົ້ມ. ຊາວອີຣານປະຊາທິປະໄຕກຳລັງຊິລຸກຮືຂຶ້ນເປັນລະບົບການປົກຄອງແບບໃໝ່ແນ່ນອນ. ແມ່ນ. ນີ້ເປັນໂອກາດ, ອັນນີ້ແຫຼະລົມພາຍຸມານະ, ລົມພາຍຸປະຊາທິປະໄຕມາ. ມັນຊິມາທາງເຮົານີ້ບໍ່ນໍ? ສາທຸ, ຂໍໃຫ້ພັດໄປທາງເຮົານີ້ເດີ, ໃຫ້ປະເທດລາວໄດ້ມີໂອກາດພິກປີ້ນນີ້ເດີ. ຂ້າພະເຈົ້າຂໍໃຫ້ມັນເປັນແບບນັ້ນເດີພີ່ນ້ອງເດີ. ດຽວນີ້ບັກເຈັກກໍຢ້ານ, ບັກເຈັກອອກມາເວົ້າແລ້ວ. ບັກເຈັກຢ້ານຫຍັງພີ່ນ້ອງ? ບັກເຈັກຢ້ານອາເມລິກາຊ່ອຍໄຕ້ຫວັນ, ຢ້ານອາເມລິກາຊ່ອຍໄຕ້ຫວັນ. ແຕ່ວ່າແນ່ນອນພີ່ນ້ອງ, ຍີ່ປຸ່ນ ອາເມລິກາ, ຍີ່ປຸ່ນ ອາເມລິກາ, ເກົາຫຼີໃຕ້ ອາເມລິກາ, ໄຕ້ຫວັນ ອາເມລິກາ, ເຂົາມີການພົວພັນກັນແນບແໜ້ນ. ແລ້ວອ້າຍຈີນຢ້ານຫຍັງ? ຢ້ານອີຕາທຳສ້າງໂກນເດັນໂດມ. ຂໍນົບຂໍໄຫວ້ອີຕາທຳ, ເຈົ້າຢ່າເຮັດ. ຂ້ອຍຂໍຮ້ອງເຈົ້າຢ່າເຮັດ, ໃຫ້ເຈົ້າຢຸດຕິຊາ, ມາເອົາການເມືອງພົວພັນກັນຊາ ວ່າຊັ້ນເດ້. ບັກສີອອກມາຂໍຮ້ອງໄດ໋. ຊິບລີໃຫ້ປະເທດອາເມລິການີ້ລົດການສ້າງໂກນເດັນໂດມ, ແຕ່ເປັນໄປບໍ່ໄດ້ແລ້ວ, ງົບປະມານຜ່ານແລ້ວ, ຕັດສິນໃຈສ້າງແລ້ວ, ເຮັດຕາມຄວາມຝັນຂອງຣີແກນແລ້ວ. ໂດນັລ ທຣຳ ປະຕິບັດຕາມຄວາມຝັນຂອງຣີແກນ. ເຂົາຮ້ອງວ່າໃຊ້ສະຕາວໍ, ໃຊ້ສະຕາວໍ ພີ່ນ້ອງ. ສະຕາວໍ ອັນນັ້ນໝາຍຄວາມວ່າລູກສອນຢູ່ເທິງອາກາດ, ອັນຫຍັງບິນມາ ໂຕນັ້ນທຳລາຍຖິ້ມເບິດ, ອັນຫຍັງບິນໄປ ອັນນັ້ນທຳລາຍຖິ້ມເບິດ. ນີ້ແຫຼະ. ຂ່າວອີຣານຖືກດູການຖ່າຍທອດ ອິດສະຣາແອນບອມອີຣານຢ່າງມີສຸກສະໜຸກສະໜານ ນັ້ນແຫຼະ. ແມ່ນ ສະຕາເວົ້າຖືກເດີ. ດັ່ງນັ້ນ ການຈົບລົງຂອງລະບອບຂອງອີຣານນີ້ ມື້ນີ້ປະເທດ G7 ໂດນັລ ທຣຳ ມາກຣົງ ມາຢູ່ບ້ານຂ້າພະເຈົ້າຢູ່ກັນກາຣີແມ່ນບໍ່? ອັນເບີຕາແມ່ນບໍ່? ຢູ່ແຄນາດາ. ຍັງບໍ່ທັນໄດ້ຂ່າວອອກມາປານໃດວ່າເຂົາຕົກລົງກັນແນວໃດໄດ້. ບໍ່ທັນໄດ້ມີໂອກາດຟັງມື້ເຊົ້ານີ້ເນາະ. ຈັກໜ້ອຍຈະໄປຟັງ. ຈັກໜ່ອຍຈະໄປຟັງເດີທ່ານພູເງິນ. ດຽວຈະເຂົ້າໄປຟັງຄອມເມັນເຕເຕີຂອງເຂົາ. ດຽວນີ້ເຂົາປະຊຸມກັນ ເຂົາຕ້ອງເອົາທ່າທີແນ່ໆ. ການາດາເປັນຈຸດຢືນຢູ່ແລ້ວ ເປັນໂຕໂຍງຢູ່ແລ້ວ ເລື່ອງການຊ່ອຍຢູເຄຣນ ຊ່ອຍອິດສະຣາແອນ ການາດາຢູ່ນັ້ນແຫຼະ. ແຕ່ອາເມລິການະຊິໄປໃສ? ມັນກໍຕ້ອງເປັນແນວນັ້ນ ມັນກໍຕ້ອງໄປທິດທາງດຽວກັນເບິດພີ່ນ້ອງ. ໂລກເສລີມັນກໍໄປທິດທາງດຽວກັນໝົດ. ການາດາກັບອາເມລິກາເຂົາກໍຕົກລົງກັນໄດ້ແລ້ວເລື່ອງເສດຖະກິດ ເຂົາຈັບເຂົ້າຄຸຍກັນແລ້ວນະ. ການາດາມີຈຸດແຂງກວ່າ ມີອັນຕໍ່ລອງຫຼາຍກວ່າ. ອີຕາທຳອ່ອນລົງ ອ່ອນລົງ ເພາະການາດາມີຂອງດີພີ່ນ້ອງ. ນ້ຳກໍມີ ອາລູມິນຽມກໍມີ ບໍ່ແຮ່ຫາຍາກກໍມີ ແກັສທຳມະຊາດກໍມີ ປ່າໄມ້ກໍມີ ປະເທດກໍກວ້າງຂວາງ ຄົນກໍພໍດີນ້ອຍ. ປະເທດການາດາເປັນປະເທດສົມບູນເດ້. ຖ້າຈະເຮັດໃຫ້ມັນຈະເລີນຮັ່ງມີຂຶ້ນ ບໍ່ອຶດຊັບພະຍາກອນພີ່ນ້ອງ. ນີ້ Macron il est en Suède en ce moment. ກໍຈະບິນມາການາດານີ້ແຫຼະ ຄັນ G7 ນະ ເຂົາກໍຈະມານີ້ແຫຼະນະ ເຂົາຈະມານີ້ແຫຼະ. ນັ້ນແຫຼະ ຄິດວ່າ ຫຼືເຂົາແຕ່ງກັນໄປໃນໄລຍະນີ້ ມັນຕ້ອງເວົ້າເປັນສຽງດຽວກັນແນ່ນອນ. ສຽງດຽວກັນພີ່ນ້ອງ ມັນຕ້ອງອອກມາທິດທາງດຽວກັນ. ເພາະວ່າອາເມລິກາກໍຕ້ອງການຝຣັ່ງເສດ ຕ້ອງການເຢຍລະມັນສຳລັບຕາເວັນອອກກາງ. ສຳລັບເອເຊຍ ເຂົາກໍຕ້ອງການຢູໂຣບຄືກັນ. ເຫັນບໍ່ລະ? ທຳຈະໄປຄົນດຽວບໍ່ໄດ້. ຢາກໃຫ້ຕາທຳຈັດການກັບຈີນຢ່າງດຽວ ພໍ່ລຸງ. ຖ້າບຸດໜຶ່ງ ຖ້າບຸດໜຶ່ງ ບໍ່ດົນ. ຈີນນັ້ນນະ ຖ້າບໍ່ແມ່ນສົງຄາມກໍແມ່ນການຍອມເທົ່ານັ້ນ. ເຂົາເປົ້າໝາຍຂອງເຂົາແມ່ນຈີນຢູ່ແລ້ວ. ແມ່ນຈີນຢູ່ແລ້ວ ເພາະວ່າຈີນທະເຍີທະຍານ. ຈີນໄດ້ເລີ່ມກ່ອນເດ້ ເລີ່ມຂົ່ມຂູ່ເຂົາທັງທຸກອັນທຸກແນວ. ຈີນເລີ່ມຂົ່ມຂູ່ເຂົາໃດ໋. ອາເມລິກາເຂົາໃຈເຢັນໆ ເຂົາໃຈເຢັນໆໄວ້ກ່ອນ. ເຂົາເຮັດແນ່ນອນອັນນີ້ນະ. ບັນຫາຂະເໝນຂະເຍາະຂອງຍ່ອງກໍຍ້ອນຫຍັງ? ພີ່ນ້ອງກໍຕ້ອງເຂົ້າໃຈ ກໍຈີນ. ບັນຫາລາວຂະເຍາະຂອງຍ່ອງກໍຫຍັງ? ກໍຍ້ອນຈີນ. ນີ້ແຫຼະພີ່ນ້ອງ ມັນຍ້ອນຈີນທັງນັ້ນ. ປະເທດໄທນີ້ ສຽງແຂງຂຶ້ນບາງຄົນກໍຍ້ອນຈີນ ເພາະວ່າອຽງໄປຈີນຫຼາຍໂພດ ກໍເລີຍກາຍເປັນຫຍັງ? ປະເທດໄທຄູ່ມື້ນີ້ກາຍວ່າປາກາງຫີບ ຊິໄປຊ້າຍກໍບໍ່ໄດ້ ຊິໄປຂວາກໍບໍ່ດີ ຊິໄປໂລກເສລີກໍບໍ່ຊ່າງ ຈັກຊິໄປອີ່ຫຍັງກໍບໍ່ຮູ້. ກໍເປັນແນວນັ້ນແຫຼະ ມັນເປັນແບບນັ້ນ. ອັນນີ້ນະ ປະເທດໄທເຮົາໃນຕອນນີ້ນະ ກະເທີນໄປເບິດທຸກອັນທຸກແນວ. ຊິຕ້ານເພື່ອປະຊາທິປະໄຕ ຊິເອົາສິດທິມະນຸດກໍບໍ່ ກະລວະເຫຼີມ ຊິເອົາເສລີກໍລວະເຫຼີມ ຊິຄ້າຂາຍກັບຕ່າງປະເທດ ອາເມລິກາກໍລວະເຫຼີມ ຢາກໄປທາງຈີນ. ແຕ່ວ່າ ຢຽບເຮືອສອງແຄມນັ້ນແຫຼະ ໄປຍາກ ຄັນຢຽບເຮືອສອງແຄມນີ້ນະ ຍາກ. ໃຈແທ້ຫັ້ນ ເຂົາຢາກໄປທາງຈີນພີ່ນ້ອງ ເຂົາຢາກຄ້າຂາຍກັບຈີນ ແຕ່ວ່າໂລກມັນບໍ່ໄດ້ອຳນວຍໃຫ້ເຈົ້າແບບນັ້ນ. ໂລກບໍ່ໄດ້ໃຫ້ເຈົ້າໄປເປັນຈີນໃນຕອນນີ້. ລະບອບຂອງເຈົ້າກໍໄປເປັນຈີນບໍ່ໄດ້. ເຈົ້າເອື້ອຍໄປກໍເຈົ້າຖືກກືນກິນໂລດ. ເອົ້າ ລອງເບິ່ງເມ ສົມມຸດວ່າປະເທດໄທເປັນເຫຼົ້າ 90 ປະເທດຈີນເປັນນ້ຳທະເລ ເຫຼົ້າ 90 ກັບນ້ຳທະເລສະຫຼາຍໃສ່ກັນ ມັນຊິເປັນຫຍັງພີ່ນ້ອງ? ເອົ້າ ຂ້າພະເຈົ້າປຽບທຽບວ່າ ປະເທດໄທເປັນເຫຼົ້າ 90 ປະເທດຈີນເປັນນ້ຳທະເລ ນ້ຳທະເລກັບເຫຼົ້າ 90 ມາປະສົມກັນ ມັນເກີດຫຍັງຂຶ້ນ? ມັນກໍເກີດເປັນນ້ຳທະເລເບິດຫັ້ນແຫຼະ. ເວົ້າເທົ່ານັ້ນ ບໍ່ແມ່ນການດູຖູກ ບໍ່ແມ່ນການຢຽບຢາມ ແມ່ນການປຽບທຽບທາງຟີຊິກເຄມີພີ່ນ້ອງເນາະ ແມ່ນການປຽບທຽບ. ໃຫ້ຄິດເອົາ ບໍ່ແມ່ນປະເທດໄທເກັ່ງບໍ່? ເກັ່ງ ແຕ່ວ່າເຈົ້າໄປທຽບກັບຈີນແລ້ວ ເຈົ້າໄປລວມກັບຈີນ ເຈົ້າສະຫຼາຍທັນທີ. ລົງຫາຍໄປ ບໍ່ມີເລີຍ ບໍ່ມີຄວາມເຄັມເລີຍ. ບໍ່ມີເລີຍແຫຼະ ລິດຂອງລາວ 90 ກໍບໍ່ມີເລີຍແຫຼະ. ນັ້ນ ເຮົາຕ້ອງຄິດ ເພາະວ່າອຳມະຫິດອຳມະຫາດຂອງຈີນນັ້ນ ອຸບາດຂອງຈີນນັ້ນ ມັນເປັນລັດທິອຸບາດ ມັນເປັນລັດທິຜະເດັດການ ມັນບໍ່ສົນໃຈນຳຫຼັກການ ມັນບໍ່ສົນໃຈນຳມະນຸດສະທຳ ມັນບໍ່ສົນໃຈນຳຄວາມຖືກຕ້ອງ ມັນສົນໃຈແຕ່ເລື່ອງຄວາມທະເຍີທະຍານ. ດັ່ງນັ້ນ ສະພາບການຂອງໂລກໃນເວລານີ້ ເປັນໂອກາດຂອງພວກຕໍ່ສູ້ເພື່ອປະຊາທິປະໄຕ ມັນເປັນໂອກາດ. ແມ່ນ ມັນມາຫາທຳລາຍ ມັນຫາເອົາປຽບ ມາຈົກໃສ່ປະເທດນັ້ນປະເທດນີ້ ນີ້ແຫຼະ ມັນເປັນແບບນີ້. ຈີນມັນແຜ່ອຳນາດ ມັນຂະຫຍາຍອຳນາດມາທຸກດ້ານ ສີເທົາກໍແມ່ນ ຄ້າຢາເສບຕິດກໍແມ່ນ ແຊກແຊງການເມືອງຄອມມິວນິດກໍແມ່ນ ກວມການຄ້າ ເອົາປຽບການຄ້າກໍແມ່ນ ແຜ່ອິດທິພົນໄປທຸກດ້ານ ທຸກດ້ານ ດ້ານເທັກໂນໂລຢີກໍກັອບປີ້ເຂົາ ໂທດ ຂໍແຫ້ງເນາະ. ແລ້ວຊິເອົາປຽບເຂົາ ພີ່ນ້ອງ. ອັນນີ້ແຫຼະເລື່ອງມັນຈິງນະ ມັນເປັນແບບນີ້. ດັ່ງນັ້ນ ຖ້າໄປເຮັດກັບຈີນໃນຕອນນີ້ ຄັນຈີນມັນເປັນປະຊາທິປະໄຕ ມັນຍອມຕາມຫຼັກການສາກົນ ມັນບໍ່ໄປຊຸກຍູ້ໂຊວຽດເຮັດສົງຄາມ ມັນບໍ່ໄປຊຸກຍູ້ປະເທດມັນໃຫ້ໄປນີ້ເຮັດສົງຄາມ. ອັນນີ້ມັນເຍີກໆ ໃຫ້ໄທກັບຂະເໝນຜິດກັນ. ໄທກໍມີບັນຫາຕອນນີ້ ຂະເໝນກັບບ້ານ ໂຮງງານບໍ່ມີຄົນງານ ກໍຕ້ອງປະກາດເອົາຄົນລາວບາດນີ້ 2 ລ້ານຄົນເດ້. ຄົນຂະເໝນທຳງານຢູ່ໄທນີ້ເກືອບ 2 ລ້ານຄົນ. ແລ້ວຊິເອົາຄົນລາວໄປແທນເບິດປະເທດເລີຍລາວ. ມັນເປັນສີດຳເລີຍແມ່ນບໍ່? ກໍຊິແມ່ນ. ດັ່ງນັ້ນແຫຼະພີ່ນ້ອງ ຖ້າພວກເຮົາເຂົ້າໃຈແລ້ວ ການເມືອງໃນປັດຈຸບັນນີ້ແມ່ນການເມືອງຈີນແຜ່ອຳນາດ. ຄັນຈີນແຜ່ອຳນາດ ມັນຊິບໍ່ກະເທືອນເຈົ້າບໍ່? ມັນກະເທືອນແນ່ນອນ. ລາວແດງມັນໂຫດຫ້ຽມ ມັນບ້າບິ່ນຄູ່ມື້ນີ້ ມັນກໍຍ້ອນຈີນຢູ່ທາງຫຼັງມັນ. ຈີນຄຸມໝົດແລ້ວ ດິນດອນຕອນຫຍ້າປ່າໄມ້ ປະຊາຊົນປາກບໍ່ໄດ້ໄອບໍ່ດັງ ຜູ້ແທນກໍເປັນຜູ້ແທນຄວາຍໄປເບິດແລ້ວ. ມີແຕ່ນາງວາລີ ໄຊລາຊະພົງນັ້ນແຫຼ້ວ ທ່ານປະທານ ປ່ຽນໄດ້ບໍ່? ເຮັດຈັ່ງຊັ້ນໄດ້ບໍ່? 4 ປີ 5 ປີ 6 ປີ 7 ປີ ມີແຕ່ນາງວາລີ ເວດສະພົງຜູ້ດຽວເວົ້າ. ປ່ຽນໄດ້ບໍ່? ຈ່າຍເງິນເດືອນໄດ້ບໍ່? ເຮັດແນວນີ້ໄດ້ບໍ່? ທ່ານປະທານ ທ່ານປະທານ ເກັບອັນນັ້ນໄດ້ບໍ່? ເກັບອັນນີ້ໄດ້ບໍ່? ມີເທົ່ານັ້ນ. ບໍ່ມີຫຍັງເລີຍ. ສະພາລາວບໍ່ມີຫຍັງ. ບັກໄຊສົມພອນ ພົມວິຫານ ນັ່ງຄຸມຢູ່ນັ້ນແຫຼະ. ນັ່ງຄຸມຢູ່ນັ້ນແຫຼະ. ສະພາຮຸນເຊີດ ບໍ່ມີຫຍັງພີ່ນ້ອງເອີຍ ເວົ້າມາແລ້ວກໍເບື່ອ. ເອົ້າ ຟັງສະຖານະການໂລກພຸ້ນແຫຼະພີ່ນ້ອງ ມັນຈະເອື້ອອຳນວຍເຮົາແບບໃດ ເຮົາກໍຕ້ອງຕໍ່ສູ້ຕໍ່ໄປ. ເນາະ ກໍຂໍຈົບເທົ່ານີ້ມື້ນີ້ ຂໍອຳລາພາຈາກເທົ່ານີ້ ພົບກັນໃໝ່ໃນມື້ອື່ນ. ລາຕີສະຫວັດ Good night Bonne nuit Bon après-midi. ເອົາ ຮຽກຮ້ອງເຖິງພີ່ນ້ອງປະເທດຝຣັ່ງເສດເດີ ຂ້າພະເຈົ້າເວົ້າໄປແລ້ວ ຢ່າໄປຄຽດເດ້ ເອົາໄປຄິດເດີ ຄັນບໍ່ແມ່ນຄວາມຂ້າພະເຈົ້ານັ້ນ ເອົາໄປຄິດ. ກໍຊິແມ່ນແນວນັ້ນແຫຼະ ໂຕລະຄອນເດ້ ທ່ານບຸດ ມັນໂຕລະຄອນ.